ການສ້າງຂົວໄມ້ເພື່ອຂ້າມນ້ຳທີ່ຍາວທີ່ສຸດໃນປະເທດລາວເຮົາ ສາມາດສ້າງສຳເລັດພາຍໃນມື້ດຽວ ຍ້ອນພະລັງສາມັກຄີຂອງປະຊາຊົນ. ນີ້ແມ່ນພະລັງສາມັກຄີອັນຍິ່ງໃຫຍ່ຂອງຊາວບ້ານອາລ່ອງ ທີ່ພ້ອມກັນສ້າງຂົວໄມ້ຍາວທີ່ສຸດ 270 ແມັດ ເພື່ອຂ້າມນ້ຳເຊລະນອງ ແຂວງສະຫວັນນະເຂດ, ສ້າງສຳເລັດພາຍໃນມື້ດຽວດ້ວຍໄມ້ 7,000 ລຳ, ເປັນພູມປັນຍາອັນຍອດຍິ່ງຂອງຊາວບ້ານທີ່ມີຫົວຄິດປະດິດສ້າງ ໂດຍບໍ່ມີເຄື່ອງຈັກມາຊ່ວຍແມ່ນແຕ່ອັນດຽວ, ໃຊ້ແຮງງານຄົນທັງໝົດຈຳນວນ 127 ຄົນ, ສ້າງຂຶ້ນມາດ້ວຍຄວາມຊຳນານມາຫຼາຍສິບປີ. ໄມ້ໄຜ່ອັນນີ້ນີ້ແມ່ນຈຳນວນຄົນນີ້ແມ່ນຮ້ອຍເທົ່າໃດກໍເຈົ້າ? 126. 126 ຄົນ. ແມ່ນ. ຈຳນວນ 126 ນີ້ແມ່ນສ້າງພາຍໃນມື້ດຽວເລີຍບໍ່? ມື້ດຽວ, ແຕ່ມື້ແລງນີ້ຄືວ່າໄດ້ໄຕ່, ແຕ່ວ່າສອງມື້ກັບແປງທາງ. ໂອ້ ເປັນສອງມື້ສົມບູນແບບ. ສະແດງວ່າຕອນພາກເຊົ້ານີ້ກໍຄືເຮົາປະກອບໂຄງຮ່າງຂອງຂົວ. ແມ່ນແຫຼະ. ໃຫ້ສຳເລັດ. ສຳເລັດ. ພາກບ່າຍນີ້ກໍຄືເຮົາຕ້ອງໄດ້ປູ ຕ້ອງປູ ສານອັນນີ້ເນາະ. ສານໄມ້ໄລ່. ເຮົາສານໄມ້ໄລ່ນີ້. ເຈົ້າ. ໃຫ້ສຳເລັດແລ້ວເຮົາກໍປູໃສ່. ປູໃສ່. ຫຼັງຈາກນັ້ນ ບໍ່ ສານຫັ້ນເລີຍເດ້ນ້ອງ. ໂອ້ ສານເລີຍ. ສານກັບທີ່ເລີຍເດ້. ບັດນີ້ຄືໃນຈຳນວນອັນຮ້ອຍປາຍກວ່າຄົນນີ້ ເຮົາແບ່ງກັນຈັ່ງໃດໃນການເຮັດວຽກ? ແບ່ງເປັນຈຸ. ໂອ້ ແບ່ງເປັນຈຸ ເປັນ 12 ຈຸ ເວົ້າແລ້ວ ເປັນ 12 ຈຸ. ແມ່ນແຫຼະ. ຈຸໜຶ່ງມີຈັກຄົນ? ຈຸໜຶ່ງມີ 10. ຈຸໜຶ່ງມີ 10 ຄົນ. ບ່ອນຍາກໆ ແລ້ວມີເຂົາເພີ່ມແລ້ວ ຈຸ 11 ກໍມີ. ໂອ້ ແບ່ງເປັນຈຸ. ບັດນີ້ຄວາມຍາວຈຸໜຶ່ງ 10 ຄົນເນາະ. ເຈົ້າ. 10 ຄົນນີ້ ບັດນີ້ໃນການກໍ່ສ້າງນີ້ 10 ຄົນນີ້ກຳນົດໃຫ້ຈັກແມັດ? ໂຕນີ້ມັນຈະບໍ່ລະອຽດປານໃດ ແຕ່ວ່າຄືວ່າເທົ່າໃດກໍ 200 ປາຍແມັດນີ້ແຫຼະລວມ. ໃນແຕ່ລະປີ ພາຍຫຼັງສ້າງສຳເລັດ ຈະມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ ມາທ່ຽວຊົມຂົວແຫ່ງນີ້ເປັນຈຳນວນຫຼາຍ, ເນື່ອງຈາກເປັນຂົວໄມ້ທີ່ມີຄວາມສວຍງາມ ແລະ ຍາວທີ່ສຸດ, ສະແດງເຖິງຄວາມສາມັກຄີ ແລະ ພູມປັນຍາຂອງຊາວບ້ານມາແຕ່ດັ້ງເດີມ. ແຕ່ໜ້າເສຍດາຍທີ່ເປັນປີສຸດທ້າຍແລ້ວ ທີ່ຈະມີການສ້າງຂົວໄມ້ດັ່ງກ່າວນີ້, ເນື່ອງຈາກຂັ້ນເທິງໄດ້ສ້າງຂົວເບຕົງໃຫ້ປະຊາຊົນໃກ້ຈະສຳເລັດແລ້ວ, ເພື່ອເຮັດໃຫ້ການສັນຈອນໄປມາຂອງຊາວບ້ານມີຄວາມສະດວກສະບາຍ ແລະ ປອດໄພ. ດັ່ງນັ້ນໃນປີຕໍ່ໄປ ເຮົາອາດບໍ່ໄດ້ເຫັນຂົວແບບນີ້ແລ້ວທີ່ນ້ຳເຊລະນອງແຫ່ງນີ້.